ມາ ມື້ນີ້ຈະພາໄປເບິ່ງຫ້ອງການເນາະ ຂອງສະໂນເນາະ ທີ່ວ່າຫຼາຍໆຄົນບອກໃຫ້ຣີວິວໃຫ້ຮູ້ແດ່ວ່າທາງໄປຫ້ອງການເປັນແນວໃດເນາະ. ຕອນນີ້ເຮົາກຳລັງຈະໄປຫ້ອງການເນາະ ຂຶ້ນລົດແຕ່ຮ່ອງແຂ້ວເນາະ ກຳລັງອອກໄປເນາະ. ຕອນນີ້ຄືກຳລັງຂັບລົດອອກໄປເນາະ. ອັນນີ້ກໍຄືທາງອອກທີ່ວ່າເຮົາຈະໄປຫາບໍລິສັດເນາະ ເຊິ່ງບໍລິສັດເຮົາຕັ້ງຢູ່ໄອເຕັກມໍເນາະ ຊັ້ນ 3 ເຮົາກຳລັງມຸ່ງໜ້າໄປ. ຕອນນີ້ກໍຄືໃຊ້ເວລາໃນການຕັ້ງແຕ່ຈຸດບ່ອນທີ່ວ່າເຮົາພັກເຊົາເນາະ ໄປຫາໄອເຕັກນີ້ກໍປະມານ 5 ນາທີເນາະ ຖ້າວ່າລົດບໍ່ຕິດກໍປະມານ 4 ນາທີເນາະ. ຕອນນີ້ກຳລັງມຸ່ງໜ້າໄປເລີຍ ດຽວເຮົາໄປເບິ່ງນຳກັນ. ຕອນນີ້ຮອດທາງຄອນກຣີດແລ້ວເນາະ ຮອດທາງຄອນກຣີດແລ້ວ ເຮົາກໍແລ່ນໄປຊື່ໆເນາະ. ສຳລັບຄົນທີ່ວ່າຢູ່ຂົງເຂດນີ້ໜ້າຈະຮູ້ດີເນາະ ທາງໄປຫາໄອເຕັກມັນຈະມີຫຼາຍທາງເນາະ ແຕ່ວ່າເຮົາໃຊ້ທາງອອກຕົວນີ້ເນາະ ຂີ່ໄປເລື້ອຍໆເນາະ ຂີ່ໄປເລື້ອຍໆ ມັນກໍຈະເຫັນສີ່ແຍກ ແລ້ວເຮົາກໍຜ່າເຄິ່ງກາງເລີຍເນາະ ໄປຮ່ອມວັດເນາະ ລົງໄປຮ່ອມວັດໄປເລື້ອຍໆເນາະ. ເມື່ອລົງໄປຮ່ອມວັດແລ້ວເນາະ ເຮົາຈະເຈີໄປຊື່ກັບໜ້າບິກຊີເນາະ ໜ້າບິກຊີ ແລ້ວກໍຢູ່ແຖວໄຟແດງເນາະ. ຖ້າວ່າຜູ້ໃດທີ່ຮູ້ເນາະ ຮູ້ຂົງເຂດນີ້ ກໍຄືຫຼາຍໆຄົນໜ້າຈະຄຸ້ນເຄີຍກັນດີແລ້ວເນາະ ກ່ຽວກັບເລື່ອງຂົງເຂດນີ້. ກໍຂັບລົດໄປ ເວົ້າບັນຍາຍໄປເນາະ. ພໍດີມື້ນີ້ກໍບໍ່ມີຕາກ້ອງເນາະ ບໍ່ມີຄົນທີ່ຈັບກ້ອງໃຫ້ເນາະ ກໍເລີຍບໍ່ຄ່ອຍເພີເຟັກປານໃດເນາະ. ໂອເຄ ມາທີ່ໄຟແດງເນາະ ໄຟແດງອັນນີ້ ແລ້ວເຮົາກໍລ້ຽວຊ້າຍເນາະ ລ້ຽວຊ້າຍ. ຖ້າຜູ້ໃດທີ່ມາທາງທາດຫຼວງເນາະ ຮອດໄຟແດງອັນນີ້ໃຫ້ລ້ຽວຊ້າຍລົງມາສູ່ໄອເຕັກເລີຍເນາະ. ກົງກັນຂ້າມກັບໄອເຕັກນີ້ກໍຈະເປັນບິກຊີເນາະ ບິກຊີ ເຊິ່ງເປັນບິກຊີທີ່ວ່າເປີດໃໝ່ເນາະ. ແລ້ວກໍເຂົ້າໄອເຕັກມໍ ຕຶກໃໝ່ເນາະ ຕຶກໃໝ່ມັນຈະມີຫົກຊັ້ນເນາະ ຕຶກເກົ່າຢູ່ກົງກັນຂ້າມເນາະ ມີແຕ່ສາມຊັ້ນເທົ່ານັ້ນເນາະ. ແລ້ວຖ້າວ່າເປັນລົດໃຫຍ່ ເຮົາກໍລົງໄປຈອດທີ່ຊັ້ນ B1 ເນາະ ໃຫ້ທຸກຄົນລົງລ້ຽວຂວາເຂົ້າໄປ ແລ້ວກໍລົງໃສ່ B1. ແລ້ວຖ້າວ່າ B1 ເຕັມເນາະ ແນະນຳໃຫ້ໄປຈອດທີ່ B2 ເນາະ B2 ຢູ່ລຸ່ມນັ້ນກໍມີເນາະ. ແຕ່ເຮົາເອງກໍໄປຕອນເຊົ້າ ລົດກໍຍັງບໍ່ທັນເຕັມເນາະ. ຖ້າວ່າໄປຊ່ວງບ່າຍໆແດ່ ກໍຊິລົດເຕັມ ລົດຫຼາຍເນາະ ຊ່ວງນີ້ຄົນມາທ່ຽວຫຼາຍເນາະ. ຕອນນີ້ຄືເຮົາມາກໍປະມານ 10 ໂມງເນາະ 10 ໂມງແລ້ວ ຮອດບ່ອນຈອດຮຽບຮ້ອຍແລ້ວ ກໍເປີດປະຕູ ແລ້ວກໍກຽມຂຶ້ນໄປທີ່ໄອເຕັກເນາະ. ກໍບໍ່ລໍຊ້າ ເອົາກະເປົາ ແລ້ວກໍຈັບຍ່າງໄປເລີຍເນາະ ຍ່າງໄປເລີຍ. ແລະນີ້ຄືບໍລິສັດຂົນສົ່ງເນາະ ບ່ອນທີ່ວ່າພະນັກງານເຮົາເຄີຍໄປຝາກເຄື່ອງເນາະ ມີເຄື່ອງມີຫຍັງກໍລົງໄປຝາກສະດວກສະບາຍເນາະ. ລູກຄ້າທີ່ວ່າຢາກໄດ້ຄືວ່ອງໄວທັນໃຈເລີຍເນາະ ເອົາແພັກເຄື່ອງແລ້ວກໍລົງມາຝາກຢູ່ຊັ້ນລຸ່ມເລີຍ ມີທັງມີໄຊ ແລ້ວກໍອະນຸສິດເນາະ. ສ່ວນຫຼາຍເຮົານິຍົມຝາກເປັນອະນຸສິດເນາະ ແລ້ວກໍຂຶ້ນໄປເນາະ. ຕອນນີ້ຄືຂຶ້ນໄປຮອດນີ້ແລ້ວກໍທາງ B1 ເຂົາເຈົ້າຍັງບໍ່ໃຫ້ຂຶ້ນລິບ ກໍເລີຍຍ່າງຂຶ້ນຊັ້ນ 1 ເນາະ ແລ້ວກໍຂຶ້ນໄປມີບ່ອນຍ່າງ. ເພາະຄົນປົກກະຕິນີ້ເພິ່ນຈະໃຫ້ເຂົ້າປະມານ 10 ໂມງ ເພິ່ນເປີດໃຫ້ເຂົ້າ ແຕ່ວ່າເຮົາເຮັດວຽກຢູ່ໄອເຕັກ ກໍຄືເຂົ້າ 9 ໂມງກໍໄດ້ເນາະ. ອັນນີ້ກົດລິບເນາະ ກົດລິບແລ້ວກໍເຂົ້າໄປ ກົດຊັ້ນ 3 ເນາະ. ອັນນີ້ໜ້າລິບຊັ້ນ 1 ແລ້ວກໍກົດທີ່ຊັ້ນ 3 ຊັ້ນ 3 ແລ້ວກໍຂຶ້ນໄປເນາະ ຂຶ້ນໄປ. ບາງຄົນກໍບໍ່ຮູ້ວິທີກົດລິບເນາະ ໃຫ້ເບິ່ງຕາມນີ້ເລີຍ. ເມື່ອລິບກົດເປີດເນາະ ລິບກົດເປີດແລ້ວ ເຮົາກໍຈະຫຼຽວເຫັນເນາະ ທາງເບື້ອງຊ້າຍມືເນາະ ທາງເບື້ອງຊ້າຍມືກໍຊິປະມານນີ້ເນາະ ເປັນໜ້າບໍລິສັດຂອງເຮົາເລີຍເນາະ. ອັນນີ້ກໍເປັນຊ່ວງເຊົ້າເນາະ ຊ່ວງເຊົ້າ ບອກເລີຍ ພະນັກງານເຮົາກໍກຳລັງເບີກສິນຄ້າເນາະ ກຳລັງເບີກສິນຄ້າ ກຳລັງຈັດອໍເດີ ກຽມຈັດສົ່ງໃຫ້ກັບລູກຄ້າເນາະ. ບອກເລີຍ ຖະຫຼົມທະລາຍ. ນີ້ກໍນ້ອງຊາຍເນາະ ກໍເບີກຊຸດສາມກ່ອງ ກຽມຈັດຝາກໃຫ້ກັບລູກຄ້າເນາະ. ອັນນີ້ກໍທ່ານກອນເພິ່ນກໍຈັດໄປສາມກ່ອງເນາະ ກຽມແພັກເຄື່ອງໃຫ້ກັບລູກຄ້າເນາະ. ອັນນີ້ກໍເປັນເຄື່ອງທີ່ວ່າພະນັກງານເຮົາເບີກເນາະ ກຽມຈັດສົ່ງໃຫ້ກັບລູກຄ້າ. ບອກໄດ້ເລີຍ ລູກຄ້າກໍສັ່ງໄດ້ສັ່ງດີເນາະ ຕອນເຊົ້າມື້ນີ້ເນາະ ບອກເລີຍປັງແຮງເນາະ. ອັນນີ້ກໍມີຊາໂນແຮມ ແລ້ວກໍຜະລິດຕະພັນຊາໂນເນາະ ຜະລິດຕະພັນຊາໂນ. ອັນນີ້ກໍກຽມຈັດຝາກເນາະ ອໍເດີລັວໆເລີຍ ຕອນເຊົ້ານີ້ ອໍເດີຮອບເຊົ້າ. ບາງຄົນກຳລັງແພັກ ກຳລັງຈົດຂໍ້ມູນລູກຄ້າເນາະ. ກໍຄືພະນັກງານເຮົາກະ ພະນັກງານບັນຊີເຮົາກະເລັ່ງໃນການຈົດບັນຊີເນາະ ເພາະວ່າອັນນີ້ກະທ້າຍເດືອນກຽມສະຫຼຸບເນາະ. ມື້ນີ້ກະຈະໃຫ້ເບິ່ງເນາະ ອັນນີ້ຄືເປັນຫ້ອງການເບີກສິນຄ້າຂອງເຮົາເນາະ ຫ້ອງການເບີກສິນຄ້າ ຈັດຈ່າຍສິນຄ້າ. ອັນນີ້ກະບ່ອນນັ່ງຂອງຂ້າພະເຈົ້າເນາະ ກະມີບ່ອນນັ່ງ. ອັນນີ້ຄືໂຕະຂອງບັນຊີ ຫຼືວ່າພະນັກງານເບີກຈ່າຍສິນຄ້າເນາະ. ອັນນີ້ຄືເປັນສິນຄ້າພະນັກງານເບີກແລ້ວເນາະ ເບີກແລ້ວກຽມຈັດສົ່ງ ແຕ່ວ່າຈັດວາງເພື່ອວ່າຖ່າຍຮູບເນາະ ເຂົາເຈົ້າຖ່າຍຮູບ ສະຫຼັບສັບປ່ຽນກັນຖ່າຍຮູບ. ແຕ່ຂ້າພະເຈົ້າກະມາເຊລຟີໜ້ອຍໜຶ່ງເນາະ ແຊະ ແຊະ ແລ້ວກະເບິ່ງທ່ານກອນເພິ່ນຈັດສົ່ງອີກຊຸດໜຶ່ງເນາະ ເມື່ອກີ້ອີກຊຸດໜຶ່ງ. ເພິ່ນກະປິດລູກຄ້າແບບເພິ່ນວ່າງ່າຍໆວ່າຊັ້ນ ຊ່ວງນີ້ຊ່ວງທ້າຍເດືອນ ມາຈັດໂປຣໂມຊັນໃຫ້ກັບລູກຄ້າເນາະ ກະເບີກບານມ່ວນຊື່ນໃນການເບີກຈ່າຍສິນຄ້າເນາະ ໃນຊ່ວງເຊົ້າ. ບອກໄດ້ເລີຍເນາະ ລູກຄ້າກິນດີແລ້ວກັບມາສັ່ງຊື້ຊ້ຳເນາະ ຜະລິດຕະພັນເຮົາດີ ດີແຮງເນາະ. ລູກຄ້າທີ່ວ່າໄດ້ກິນກໍຄືຕອບເປັນສຽງດຽວກັນເລີຍວ່າເນາະ ກິນແລ້ວດີ ກິນແລ້ວປອດໄພເນາະ ກັບມາສັ່ງຊື້ຊ້ຳ. ອັນນີ້ກຳລັງຕອບແຊັດລູກຄ້າເນາະ ເບິ່ງແອັດເບິ່ງຫຍັງເນາະ ພະນັກງານເຂົ້າມາເບີກສິນຄ້າກຽມຈັດສົ່ງເນາະ. ສຳລັບຜູ້ໃດເນາະທີ່ຢາກເຂົ້າມາເບິ່ງວ່າສິນຄ້າຂອງເຮົາຢູ່ໃສ ຜ່ານອອນ ສຳລັບໃນຄລິບນີ້ກໍຈະມີປະມານນີ້ເນາະ. ສຳລັບຜູ້ໃດທີ່ຢາກຈະເຂົ້າມາເບິ່ງບໍລິສັດຂອງເຮົາ ຫຼືຢາກຈະເຂົ້າມາໃຊ້ບໍລິການ ຢາກມາຊື້ຢາດີກະເພາະ ຫຼືເປັນປະເພດສະໝຸນໄພດີໄຂຫຼັງຕ່າງໆເນາະ ສາມາດເຂົ້າມາທີ່ໄອເຕັກມໍຊັ້ນ 3 ເດີ. ເຮົາມີໂປຣໂມຊັນພິເສດໃຫ້ກັບລູກຄ້າເນາະ. ສຳລັບມື້ນີ້ເນາະ ສະບາຍດີ.